ສະບາຍດີເນາະ, ວິດີໂອນີ້ຈະມາແນະນຳວິທີການນຳໃຊ້ໂປຣແກຣມເນາະ, ໂປຣແກຣມ Bandicam ເນາະ, ກໍຄືເປັນໂປຣແກຣມບັນທຶກໜ້າຈໍອີກໂປຣແກຣມໜຶ່ງເນາະ ທີ່ຢາກແນະນຳ, ຊື່ວ່າ Bandicam ເນາະ. ທ່ານໃດທີ່ຕ້ອງການກໍສາມາດເຂົ້າໄປດາວໂຫຼດເອົາໄດ້ທີ່ເວັບໄຊຂອງ Bandicam ເລີຍເນາະ. ລອງມາ install ເບິ່ງ ແລ້ວກໍຫາວິທີ active ເບິ່ງເນາະ. ໂອເຄ, ດຽວເຮົາມາເລີ່ມຮູ້ຈັກ ຫຼືວ່າມາເບິ່ງໜ້າຕ່າງຂອງໂປຣແກຣມເລີຍເນາະ. ໂປຣແກຣມນີ້ເນາະ ກະມີຫຼາຍຟັງຊັນເນາະ ໃຫ້ເຮົາໃຊ້ງານ, ກະຄ້າຍໆກັນ ແລະກະແຕກຕ່າງກັນຢູ່ເນາະ ກັບໂປຣແກຣມອື່ນ. ຫຼາຍທ່ານອາດຈະເຄີຍໃຊ້ໂປຣແກຣມ Camtasia ບໍ ຫຼືວ່າເປັນ OBS ເນາະ, OBS Studio ເນາະ. ຖ້າວ່າກຳລັງຢາກແນມຫາ ຫຼືວ່າກຳລັງຢາກທົດລອງໃຊ້ໂປຣແກຣມອື່ນ, ແນະນຳເປັນ Bandicam ເລີຍເນາະ, ເຊິ່ງມີລູກຫຼິ້ນຫຼາຍຄືກັນເນາະ, ບໍ່ແຕກຕ່າງຈາກໂປຣແກຣມອື່ນເນາະ, ແຕ່ວ່າມີຫຼາຍທາງເລືອກເນາະໃຫ້ເຮົາ ທີ່ວ່າ ເພາະວ່າແຕ່ລະໂປຣແກຣມກະມີຂໍ້ດີຂໍ້ເສຍແຕກຕ່າງກັນແຫຼະເນາະ. ກະລອງເບິ່ງເນາະວ່າເຮົາມັກຕົວໃດ ແລະກະຖະໜັດຕົວໃດ ກະລອງເອົາໄປນຳໃຊ້ເບິ່ງ. ເຊິ່ງເຮົາຈະມາຮູ້ກັນຄ່າວໆເນາະ, ຕົວນີ້ບາງເມນູເຮົາກໍຈະລົງລາຍລະອຽດເນາະ, ແຕ່ວ່າບາງເມນູເຮົາກໍຈະຜ່ານໆໄປເນາະ, ຈະເນັ້ນແຕ່ໃນສ່ວນທີ່ເຮົາໃຊ້ງານຫັ້ນແຫຼະເນາະ. ຄືເມນູທຳອິດນີ້ເນາະ, ໃນການບັນທຶກໜ້າຈໍນີ້ມັນຈະມີຢູ່ສີ່ຮູບແບບເນາະ ໃນໂປຣແກຣມຕົວນີ້. ໜຶ່ງກໍຄື Select Area Recording ເນາະ, ກໍຄືຕົວນີ້. ຕົວນີ້ກໍໝາຍຄວາມວ່າມັນໃຫ້ເຮົາສາມາດເລືອກໄດ້ເນາະ, ເລືອກພື້ນທີ່ທີ່ເຮົາຈະບັນທຶກໄດ້, ກໍຄືເລືອກແລ້ວກໍມີແຕ່ທາສີເອົາເລີຍເນາະ. ສ່ວນຕົວທີສອງເນາະ ເປັນ Rectangle on a Screen ເນາະ, ຕົວນີ້ກໍໝາຍຄວາມວ່າເນາະ ມັນຈະມີຂະໜາດໃຫ້ເຮົາເລືອກເອົາເນາະ. ຕົວນີ້ມັນຈະມີຕ່ຳສຸດຕັ້ງແຕ່ 320 ຄູນ 240 ເນາະ ຈົນເຖິງ 1920 ຄູນ 1080 ເນາະ, ກໍຄື 16 ທັບ 16 ເທົ່າ 9 ນີ້ແຫຼະເນາະ, 16 ເທົ່າ 9 ນີ້. ຕົວນີ້ເນາະ ມັນກະອາດຈະຂຶ້ນກັບກາດຈໍຂອງຄອມເຮົາເນາະ, ຖ້າວ່າຄອມເຮົາມີກາດຈໍທີ່ສູງເນາະ ມັນກະອາດຈະສາມາດບັນທຶກໄດ້ສູງກວ່ານີ້ເນາະ. ອັນນີ້ກະເປັນນຳສະເປັກຄອມເນາະ, ຄືນຳສະເປັກຄອມ, ແຕ່ວ່າໂດຍທົ່ວໄປກະຢູ່ໃນ 1920 ນີ້ກະຖືວ່າໂອເຄແລ້ວເນາະ ສຳລັບຄລິບ. ແຕ່ວ່າຕົວນີ້ເນາະ ຖ້າວ່າເຮົາເລືອກນີ້ເປັນ 1900 ເປັນພັນຕົວນີ້ເນາະ 1024 ນີ້ເນາະ, ໝາຍຄວາມວ່າຕົວ Rectangle ນີ້ມັນສາມາດຂະຫຍາຍໄດ້ເນາະ, ເຮົາສາມາດຂະຫຍາຍອອກໄປໄດ້ ຂະຫຍາຍຂະໜາດ ມັນຈະບໍ່ຕາຍໂຕເນາະ, ມັນຈະບໍ່ຟິກ ປະມານນີ້. ສຳລັບເມນູຂອງ Rectangle ນີ້ເນາະ, ຈຸດແຕກຕ່າງຂອງມັນແຕ່ລະເມນູ. ເມນູຕໍ່ມາເນາະ, ຟັງຊັນຕໍ່ມາເປັນ Full Screen ເນາະ. ໃນ Full Screen ນີ້ມັນກໍຈະມີໃຫ້ເຮົາເລືອກຄືກັນເນາະ, ມັນຈະມີຄຳວ່າ Display ໜຶ່ງ. ຖ້າຫາກວ່າຄອມເຮົາເນາະ ມີການຕໍ່ຈໍອອກໄປເປັນສອງຈໍຄືຈັ່ງຊີ້ເນາະ, ມັນກໍຈະໃຫ້ເຮົາເລືອກວ່າຈະບັນທຶກເປັນ Display ໜຶ່ງ ຫຼື Display ສອງເນາະ, ກໍຄືຈໍທີໜຶ່ງບໍ ຫຼື ຈໍທີສອງ. ເຮົາສາມາດເລືອກໄດ້ວ່າຈະໃຫ້ມັນບັນທຶກຈໍໃດເນາະ. ແຕ່ວ່າຕົວນີ້ນະ ຖ້າວ່າເຮົາເລືອກເປັນ Full Screen ຈັ່ງຊີ້ເລີຍເນາະ, ຈໍໜຶ່ງຈັ່ງຊີ້ ມັນກໍຈະເຕັມໜ້າຈໍເລີຍເນາະ. ຈໍເຮົາ ຄອມເຮົາໃຫຍ່ສ່ຳໃດ ກວ້າງສ່ຳໃດ ມັນກໍຈະຍຶດຕາມຂະໜາດຈໍຂອງເຮົາເລີຍ. ເມນູຕໍ່ມາເນາະ ກໍຄື Allow Mouse ເນາະ, ກໍຄືຕົວນີ້ມັນຈະຟິກເລີຍເນາະ, ເຮົາສາມາດເລືອກຂະໜາດໄດ້. ແລະມັນຈະຟິກເລີຍ ກໍຄືມັນຈະບໍ່ສາມາດປັບໄດ້ຄືເມນູຂອງ Rectangle ນີ້ເນາະ. ເພາະວ່າ Rectangle ນີ້ມັນກໍໃຫ້ເຮົາເລືອກໄດ້ຄືກັນເນາະ ແຕ່ວ່າເຮົາຍັງສາມາດຫຍໍ້ຂະຫຍາຍໄດ້ ປັບໄດ້ ສັດສ່ວນໄດ້ເນາະ. ແຕ່ວ່າຖ້າເລືອກເປັນ Allow Mouse ນີ້ກໍຄືມັນຈະຟິກເລີຍ. ຖ້າເລືອກເປັນ 1024 ກໍຄືຈະເປັນ 1024 ເລີຍ ເຮົາຈະບໍ່ສາມາດຂະຫຍາຍໄດ້ເນາະ. ແລ້ວເນາະ ໃນເວີຊັນນີ້ເນາະ ມັນຈະມີ Audio Only ເນາະ ກໍໝາຍຄວາມວ່າເຮົາສາມາດບັນທຶກສຽງໄດ້ເນາະ ກໍຄືເອົາແຕ່ສຽງ ບໍ່ເອົາພາບ ເອົາແຕ່ສຽງຢ່າງດຽວເນາະ ຕົວນີ້. ໂອເຄເນາະ ໂດຍຄ່າວໆ ກະໃນສ່ວນໜ້າຈໍກໍຈະປະມານນີ້ເນາະ. ເຮົາຈະມາໃນສ່ວນຂອງໄມເນາະ ບາດນີ້ ລຳໂພງນີ້ກະບໍ່ໜ້າຈະມີບັນຫາເນາະ ມັນກະຢູ່ນຳກັນນີ້ແຫຼະເນາະ. ເວລາເຮົາຄລິກເຂົ້າມານີ້ ໃນສ່ວນຂອງໄມເນາະ ຕົວນີ້ເນາະ ກໍຄືໄມໂຄຣໂຟນ ໃຫ້ເຮົາເລືອກເອົາເລີຍເນາະ. ຄືໃນຕົວຢ່າງນີ້ ຈະເລືອກເປັນ Samsung ເພາະວ່າເຮົາຕໍ່ Samsung ເຂົ້າໄປເນາະ ໄມຂອງ Samsung ເຮົາກໍເລືອກເປັນ Samsung. ຖ້າວ່າເຮົາບໍ່ມີໄມເນາະ ເຮົາກໍສາມາດເລືອກເປັນ Default ຫຼືວ່າເລືອກເປັນໄມໂຄຣໂຟນທີ່ວ່າຢູ່ໃນໜ່ວຍຄອມເຮົາເລີຍກໍໄດ້ເນາະ. ຕົວນີ້ກໍບໍ່ມີບັນຫາ ກໍສາມາດໃຊ້ໄດ້ຄືກັນເນາະ. ໃນສ່ວນຂອງໄມກໍຈະປະມານນີ້. ຖ້າໃຜເນາະ ຕ້ອງການທີ່ວ່າເລື່ອງສຽງລົບກວນເນາະ ບໍ່ຢາກໃຫ້ມັນມີສຽງລົບກວນ ຫຼືວ່າສຽງແຊກເຂົ້າມາ ກໍເລືອກເປັນ Noise ຕົວນີ້ເນາະ. ລອງຕັ້ງເບິ່ງເນາະ. ໃນສ່ວນຂອງເວັບແຄມເນາະ ຕົວນີ້ ເວັບແຄມນີ້ເຮົາກໍສາມາດແອັດມາໄດ້ເນາະ ກໍຄືເປັນກ້ອງຈາກໜ້າຄອມເຮົາເລີຍບໍເນາະ ຕົວນີ້ກໍສາມາດແອັດໄດ້ຄືກັນ. ໃນສ່ວນຂອງ HDMI ເນາະ ຕົວນີ້ HDMI ເນາະ HDMI ນີ້ກໍຄືໝາຍຄວາມວ່າ ຄ້າຍໆວ່າເປັນຮູບແບບກ້ອງເນາະ ເຮົາມີກ້ອງແບບວ່າກ້ອງທີ່ເຮົາຊື້ມາແຫຼະເນາະ ທີ່ບໍ່ແມ່ນກ້ອງທີ່ຢູ່ໃນໜ່ວຍຄອມເຮົານີ້ເນາະ ເຮົາຊື້ມາຕ່າງຫາກຊຸດກ້ອງ ເຮົາສາມາດສຽບໃສ່ນີ້ເນາະ ຫຼືວ່າກ້ອງໄລຟ໌ສົດບໍ ຈັ່ງຊີ້ເນາະ ແລ້ວກໍມາເລືອກເອົາກ້ອງຕົວນັ້ນເລີຍເນາະ ໃຫ້ມັນອອກໃນຕົວນີ້ເນາະ. ເຮົາອາດຈະເອົາກ້ອງຕົວນັ້ນໄປຈັບວັດຖຸສິ່ງໃດສິ່ງໜຶ່ງເນາະ ໂດຍຄອມເຮົາຢູ່ນີ້ ແລ້ວເອົາກ້ອງຕົວນັ້ນໄປຈັບເປັນບຸກຄົນບໍ ຫຼືວ່າຕ່າງໆເນາະ ປະມານນີ້ເນາະ ໃນເມນູຕົວນີ້. ໃນສ່ວນຂອງໄມກະແລ້ວໄປແລ້ວເນາະ ເຮົາມາໃນສ່ວນຂອງເມົາສ໌ ໃນສ່ວນຂອງເມົາສ໌ນີ້ເນາະ ປົກກະຕິນີ້ເຮົາຕິດຕັ້ງສຳເລັດເນາະ ມັນຈະບໍ່ໄດ້ຕິກແບບນີ້ໃຫ້ເຮົາເທື່ອເນາະ. ຕົວນີ້ໝາຍຄວາມວ່າຈັ່ງໃດເນາະ Show Mouse Cursor ນີ້ເນາະ Cursor ກໍຄືໃຫ້ມັນໂຊເມົາສ໌ໂຕທີ່ນີ້ແຫຼະເນາະ ໂຕທີ່ມັນຕີງຢູ່ນີ້ ນີ້ເຂົາເອີ້ນວ່າ Cursor ເນາະ Cursor ຖ້າອອກສຽງບໍ່ຖືກ ຫຼືວ່າຈັ່ງໃດກໍຂໍໂທດນຳເນາະ. ໃນຕົວທີສອງເນາະ Add Mouse and Click Effect ເນາະ ກໍຄືຕົວນີ້ເນາະ ກໍຕາມອັນນີ້ເລີຍເນາະ Left Click Color ມັນຈະເປັນສີແດງເນາະ Left ຖ້າຄລິກຂວາມັນຈະເປັນສີຟ້າເນາະ ຕົວນີ້. ແລ້ວ Add Mouse Highlight Effect ກໍຄື ຖ້າວ່າເຮົາເລືອກຕົວນີ້ເນາະ ມັນຈະມີເອຟເຟັກ ກໍຄືມີແສງແບບນີ້ຂຶ້ນມາໃນອັນ Cursor ເຮົາເນາະ. ຕົວນີ້ເນາະ ມັນຈະຊ່ວຍໃຫ້ສຳລັບຜູ້ທີ່ເບິ່ງຄລິບເຮົານີ້ເນາະ ເຂົາຈະເຫັນເມົາສ໌ເຮົາໄປນຳວ່າ ໂອເຄ ເມົາສ໌ເຮົາຢູ່ນີ້ ຢູ່ນີ້ເນາະ ເພາະວ່າບາງເທື່ອມັນກໍບໍ່ເຫັນເນາະ. ຖ້າວ່າເຮົາມີຈຸດທີ່ວ່າຕ້ອງນຳໃຊ້ຕົວນີ້ ກໍສາມາດເປີດໄດ້ເນາະ ເປີດນຳໃຊ້ໄດ້ ປ່ຽນສີໄດ້ເນາະ ໃນສ່ວນຂອງ Cursor ເນາະ ສ່ວນຂອງເມົາສ໌. ໂອເຄ ມາໃນສ່ວນຂອງໂລໂກ້ເນາະ ໂລໂກ້ນີ້ເຮົາກໍສາມາດແອັດໃສ່ໄດ້ເນາະ ມີແຕ່ວ່າເອົາໂລໂກ້ເນາະ ໄປວາງໃສ່ຕາມພາດນີ້ເລີຍ ແລ້ວກໍ ຄລິກເອົາ add ນີ້ເນາະ ແລ້ວກໍເລືອກ position ຂອງມັນເນາະ ຫຼືວ່າຕຳແໜ່ງຂອງໂລໂກ້ຫັ້ນແຫຼະ ວ່າເຮົາຢາກໃຫ້ມັນຢູ່ໃນຈຸດໃດ. ກໍຈະປະມານນີ້. ສ່ວນຄວາມເຂັ້ມຄວາມຈາງຂອງໂລໂກ້ນີ້ ເຮົາກໍສາມາດປັບໄດ້ວ່າໃຫ້ມັນແຈ້ງ ປະມານວ່າແຈ້ງ ຫຼືວ່າໃຫ້ມັນຈາງໆເນາະ ປັບໄດ້ຄືກັນ. ໃນສ່ວນຂອງ text ເນາະ ໂຕນີ້ຄ້າຍໆວ່າເຮົາຢາກໃຫ້ມັນໂຊຂໍ້ຄວາມເນາະ ໃນວິດີໂອຂອງເຮົານີ້ ວ່າຢາກໃຫ້ມັນໂຊຂໍ້ຄວາມໃນຫົວຂໍ້ບໍ ຫຼືວ່າເປັນຊື່ຊ່ອງເຮົາແບບນີ້ເນາະ ເຮົາກໍສາມາດ add ໃສ່ໄດ້. ໂຕນີ້ເຮົາສາມາດ add ໃສ່ໄດ້ເນາະ. ໂຕນີ້ກໍຈະປະມານນີ້ເນາະ ໃນສ່ວນຂອງໂຕນີ້. ຕໍ່ມາເນາະ ເຮົາຈະມາເບິ່ງເມນູເນາະ ຂອງມັນ ດ້ານຂ້າງຂອງມັນນີ້ Home ເນາະ ປຸ່ມ Home ປຸ່ມ Home ມັນກໍຈະກ່ຽວກັບພວກນີ້ແຫຼະເນາະ ມັນກໍຍັງກ່ຽວກັບເມນູທີ່ເຮົາໃສ່ນີ້ແຫຼະເນາະ. ຖ້າເຮົາຄລິກໄປວິດີໂອນີ້ເນາະ ວິດີໂອກໍຄືມັນຈະໂຊລາຍການເນາະ ລາຍການທີ່ເຮົາມີການບັນທຶກລົງໄປ. ຖ້າວ່າເຮົາມີການບັນທຶກເນາະ ຖ້າເຮົາໃຊ້ໂປຣແກຣມນີ້ບັນທຶກວິດີໂອທີໜຶ່ງ ມັນກໍຈະໂຊລາຍການໜຶ່ງ ວິດີໂອທີສອງ ມັນກໍຈະໂຊເປັນລາຍການທີສອງເນາະ. ໃນສ່ວນຂອງ Audio ຄືກັນເນາະ ກະລາຍການຫັ້ນແຫຼະເນາະ ສະຫຼຸບກໍຄືມັນຈະເປັນໂຊລາຍການທີ່ເຮົາມີການບັນທຶກເນາະ ມັນຈະໂຊຢູ່ນີ້. ໃນສ່ວນຂອງ General ເນາະ ຕົວນີ້ ວິດີໂອທີ່ເຮົາບັນທຶກນີ້ ມັນຈະໄປເກັບຢູ່ Document ເນາະ ຢູ່ໂຟນເດີຂອງ Bandicam ເອງ ຕົວນີ້ເນາະ. ກະບໍ່ມີຫຍັງ setting ຫຼາຍດອກເນາະໃນຈຸດນີ້. ຈຸດສຳຄັນກໍຄືອີກຈຸດໜຶ່ງທີ່ເຮົາຕ້ອງເບິ່ງກໍຄືວິດີໂອນີ້ເນາະ. ວິດີໂອນີ້ເນາະ ເຮົາສາມາດຕັ້ງເປັນຄີລັດໄດ້ເນາະ ເປັນຄີລັດລະຫວ່າງ Record ບໍ່ Stop ກົດປຸ່ມນີ້ແລ້ວຈະໃຫ້ມັນເລີ່ມ Record ແລະກົດອີກປຸ່ມນີ້ຈະໃຫ້ມັນ Stop ປະມານນີ້ເນາະ. ເຮົາສາມາດ set up ໄດ້. ແລ້ວສິ່ງທີ່ສຳຄັນທີ່ເຮົາຕ້ອງເບິ່ງກໍຄື ໜຶ່ງ ເຮົາສາມາດຕັ້ງໄດ້ເນາະວ່າວິດີໂອທີ່ເຮົາ record ນີ້ ຢາກໃຫ້ເປັນວິດີໂອປະເພດໃດເນາະ ຫຼືວ່າໄຟລ໌ຫັ້ນແຫຼະປະເພດໃດ ເປັນ MP4 ບໍ່ ຫຼືວ່າເປັນ AVI ເນາະ. ເຮົາມາ set up ຢູ່ນີ້ເນາະ ກໍຄືໃນຕົວຢ່າງນີ້ຈະເປັນ MP4 ເນາະ ກໍເລືອກເປັນ MP4 ໄປເລີຍ. ໃນສ່ວນຂອງ Image ນີ້ກະບໍ່ໜ້າຈະນຳໃຊ້ຫຍັງເນາະ ເພາະວ່າກະສ່ວນຫຼາຍກະມີແຕ່ record ເປັນວິດີໂອນີ້ແຫຼະເນາະ. ອີກເພີ່ມເຕີມອີກອັນໜຶ່ງເນາະ ໃນສ່ວນຂອງເກມເນາະ. ໃນສ່ວນຂອງເກມນີ້ເນາະ ຖ້າຜູ້ໃດເນາະທີ່ວ່າສະຕຣີມເກມເນາະ ອາດຈະຮູ້ໃນຈຸດນີ້ເນາະ ເພາະວ່າໂປຣແກຣມຕົວນີ້ເນາະ ມັນສາມາດສະແດງ frame rate ໄດ້ເນາະ ໃນລະຫວ່າງທີ່ເຮົາບັນທຶກ ຫຼືວ່າ record ວິດີໂອໄປນຳ ມັນກໍຈະສະແດງ frame rate ໃນວິດີໂອເຮົາໄປນຳເລີຍເນາະ. ຕົວນີ້ກະເຮົາກໍສາມາດ add key ເຂົ້າໄປໄດ້ເລີຍເນາະ ຄີລັດຕ່າງໆນີ້ ເຊິ່ງໂປຣແກຣມອື່ນເນາະ ອາດຈະບໍ່ມີຕົວນີ້ເນາະເຂົ້າມາ ແຕ່ວ່າຂອງ Bandicam ນີ້ມີຟັງຊັນນີ້ມາໃຫ້ເນາະ ກະຄ່ອນຂ້າງໃຊ້ງ່າຍເນາະ ໜ້າຕ່າງໂດຍລວມໆກະໃຊ້ງ່າຍຢູ່ ຕາມທີ່ປະສົບການເຄີຍໃຊ້ຜ່ານມາເນາະ ເປັນອີກໂປຣແກຣມໜຶ່ງທີ່ວ່າແນະນຳຢາກໃຫ້ລອງໃຊ້ເນາະ ຖ້າຜູ້ໃດທີ່ກຳລັງຢາກທົດລອງໂປຣແກຣມໃໝ່ໆເນາະ. ກໍຈະປະມານນີ້ເນາະ ວິດີໂອນີ້ ຖ້າຜູ້ໃດມີຄຳຖາມ ຫຼືວ່າຢາກສອບຖາມເລື່ອງລາວຕົວໃດເນາະ ກໍສາມາດຄອມເມັນໄວ້ໄດ້ເນາະ ຢາກສອບຖາມຈຸດໃດ ຫຼືວ່າຢາກແນະນຳຕົວໃດ ກໍສາມາດຄອມເມັນໄວ້ໄດ້ເນາະ ເພາະວ່າອາດຈະມີບາງຈຸດເນາະ ອາດຈະມີການອະທິບາຍຜິດພາດບໍ ກໍສາມາດຄອມເມັນມາແນະນຳໄດ້ເນາະ.